ສະບາຍດີຍາມຄ່ຳເດີພີ່ນ້ອງ ມາເບິ່ງພໍ່ນ້ອງລິດ ປາບັກຫຳ ພຸ້ນ ຫວ່ານຫຍັງຂຶ້ນໂຄພຸ້ນລູກ ຫວ່ານລົງ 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 ເອີ ຫວ່ານລົງນ້ຳພຸ້ນລູກ ເອີ ຈັ່ງຊັ້ນລະລູກ ໄມ້ເຂົາມາຕັນບໍ່? ປ້າໂທ້ ມັນຕຳ ປ້າ ໄປເບິດແລ້ວພໍ່ຍ່ອຍ ບຸງ ເກືອປາ ເພິ່ນແຮ່ງມັກເກືອເດ້ ປາແຕ່ລະມື້ນະ ມັກເກືອຄືຫຍັງນີ້ ໂພ້ ຊາທໍ່ຈ້ະ ປ້າ ປານິນຄຳນ້ອຍ ປານິນ ພໍ່ໃຫຍ່ອ້ອຍ ສອງໂຕ ປ້າ ພີ່ນ້ອງເອີຍ ປານິນ ສອງໂຕເລີຍ ນີ້ແຫຼະ ຢາກໄດ້ປານິນນະ ບໍ່ໄດ້ຈັກເທື່ອ ມື້ນີ້ເພິ່ນວ່າມາໄດ້ ບໍ່ໄດ້ ເຮົາຕຶກແຕ່ຕອນເພນນະບໍ່ໄດ້ ຕຶກໄປ ປີ້ງໃສ່ບາດ ເອົາມາບໍ່ ປານິນໄປປີ້ງກິນນະຫຳ ເອົາ ຢ່າໃສ່ຖັງ ຢ່າໃສ່ຖັງ ອັນນີ້ໃສ່ປາດູ ໄປແລ້ວ ມັນບໍ່ມາຊ້ຳ ບໍ່ມາຊ້ຳ ມາພຸ້ນນະ ບໍ່ໄດ້ປີ້ງ ນ້ອຍໂພດ ປ່ອຍ ບໍ່ໄດ້ມັນກໍມາກິນ ຫວ່ານລົງລູກ ຫວ່ານລົງ ມັນຊິຈົກອອກອີກຢູ່ໄດ໋ນີ້ພໍ່ໃຫຍ່ ວ່າຊິຈົກ ເອົາວ່າໜ້ອຍ ປານິນໄປປີ້ງນີ້ ນີ້ແຫຼະປານິນນີ້ ເອົາບໍ່? ບໍ່ ປ່ອຍບໍ່? ບໍ່ ປ່ອຍ ຕິດແລ້ວປານິນຊິໄປປ່ອຍ ພໍຕິດທ້າຍວ່າມັນເປັນແມ່ ມັນບໍ່ໄດ້ ພຸ້ນເກົ່າເຂົາແນວວ່າ ພຸ້ນທີ່ມັນພໍແຕ່ເຖິງ ພຸ້ນທີ່ມັນກໍບອກພໍດີ ຟັງເຂົາເວົ້າກໍດັງ ບໍ່ຢາກເຮືອງ ເອົາຢູ່ບໍ່ນີ້? ເອົາ ປ່ອຍບໍ່ເຮົານ້ອຍ? ເອົາ ເຮົາປານນັ້ນ ທ່ານ ຕົວນີ້ກໍໂອເຄ ຍົກ ຍົກ ຕົວມັນໃຫຍ່ ໄດ້ກິນເນາະ ປິດແລ້ວດຽວນີ້ນະ ມີຫຍັງ ມື້ແລງປິດປະຈະ ບໍ່ປິດບໍ່ໄດ້ດອກ ສອງມື້ ໄປ ຂຶ້ນມາໂທຫາລູກສາວ ເຮົາຈະບ້ານເລ່ນ ພໍເທລົງໂລດ ໄດ້ຫຼາຍເຕີບບາດດຽວພີ່ນ້ອງເອີຍ ຕຶກມາ ມາ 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 ໄປເມືອໄປນຳແມ່ຫົວ ໄວ້ຊິໄວ້ເຮັດຫຼັກອັນ ອ້ອມ ປ່ອຍລົງ ໂອ້ຍ ເສຍເບິດແລ້ວຫົວອາຫານນະ ຫວ່ານທາງນອກພຸ້ນ ໄປ ກິນ ໄປ ມື ເອົາກະແປງມາໄວ້ ເອົາ ເອົາ ເມືອໂທຫາເອີລີດປະ ເອີ ເອົາ ເພິ່ນເອີລີດ ຊື້ມາກະແປງ ຊື້ມາ ໄປຍັງ ໄປຍັງ ໂທຫາເອີລີດເນາະ ພໍ ພໍ ບໍ່ຕ້ອງຕັກນ້ຳນະ ຕັກເຮັດຫຍັງ ເມືອ ຕັກໄປເຮັດຫຍັງ ເຮີ້ຍ ມັນແລ້ວແລ້ວ ເມືອໄປ ພໍ່ນ້ອງລີກະຂຶ້ນມາ ມາໂທຫາລູກສາວ ຫາລູກສາວເພິ່ນ ລູກສາວໄປຈັກມື້ແລ້ວວ່າ ສອງສາມມື້ ຫ້ວຍ ບໍ່ແມ່ນເດ້ ພໍ່ນ້ອງລີດວ່າ ຫຼາຍມື້ແລ້ວ ໂທຕິດຢູ່ບໍ່ເອີຍ? ໃຫ້ເນີຍໂທໃຫ້ ປາດ ນີ້ ໂກໂກ້ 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 ເອີຍ ເບິ່ງເພິ່ນ ມາຂີ່ເພິ່ນຫັ້ນນະ ກຳລັງຊິຈິບເນາະ ເອີ ບໍ່ຄຸຍນຳວ່າຊັ້ນ ເອີ ເອີ ແລ້ວລູກ ມ່ວນລະບໍ່ທຳງານນະ? ເອີ້ນບອກແມ່ແລ້ວກໍ ໂຫ ຢາກມີສັນຍານບໍ່ໄດ້ເຮີ້ຍ ໄປນັ່ງກ່ອນເນາະ ຂຶ້ນໄປນັ່ງຕິພໍ່ຍ້ອຍ ມີສັນຍານ ເບິ່ງ ເອົາໂທລະສັບຂ້ອຍມາເປີດຮອດດູຫະ. າມີມີດຢູ່ ເຮົາມີມີດຢູ່. ຢ່າ ບໍ່ ຢ່າ ນີ້ແຫຼະ ໄດ້ແປດນະ. ໄດ້ຍິນຢູ່ ມັນບໍ່ຕ້ອງມີສັນຍານ ໄດ້ ແປດນັ້ນ. ຮະ? ນີ້ໂທ ອັນ ດຽວເປີດເນັດໃຫ້ກ່ອນ. ຍັງບໍ່ຢາກມີ ມີສັນຍານ. ເປັນທາງເຮົາ ຫຼືເປັນທາງເຂົາ? ຈັກ. ມື້ເຊົ້າໄປໄດ້ຫົກເຈັດມື້ແລ້ວ. ໄປແຕ່ວັນທີ 13 ບໍ? ຖ້າຜູ້ໃດບໍ່ມີສັນຍານ. ເລີຍບໍ່ໄດ້ສັນຍານບໍ? ຮະ? ເອີ. ເປີດຮອດດູເລີຍ ເປີດອັນໄວຟາຍດູ ເຊື່ອມໄວຟາຍດູ ເພາະແມ່ນ້ຳມັນຈັ່ງແຮງ. ຂອງອີ່ຫຼີບໍ່ມີ ຂອງອີ່ຫຼີບໍ່ມີ. ເປີດຢູ່ ເປີດອັນນັ້ນຢູ່. ຂອງເຮົາຍັງຫຼາຍຂີດຢູ່. ໃຫ້ເບິ່ງດູ ມາເຊື່ອມເອົາ. ສັນຍານໄທມັນບໍ່ແຮງ. ບໍ່ຢາກແຮງບໍ່ ມັນໄກອັນນັ້ນເນາະ. ຖາມ ເດີລູກ ຢູ່ດີມີແຮງຢູ່ບໍ່ລະ? ຍັງເປັນໄຂ້ຍັງບໍ່ເຊົາຢູ່. ປາດໂທ້ ບໍ່ໄດ້ເອີ້ນໃສ່ແມ່ນະບໍ່ ເອີ້ນໄປນຳເລື່ອງນຳລົມແລ້ວແມ່ເອີຍ ຢ່ານັ້ນໄດ ເຮົາມາທຳການທຳງານ ຫາເງິນຫາຄຳນີ້ແຫຼະແມ່ເອີຍ. ຮະ? ຫ້າມໄປເທຂີ້ດິນນັ້ນ. ບໍ່ຢາກໄດ້ຍິນປານໃດເຮີ້ຍ. ຮະ? ສັນຍານເຂົາບໍ່ມີບໍ່? ບໍ່ຢາກໄດ້ຍິນລູກເອີຍ. ແມ່ໃຫຍ່ປົງຜ້າຫວານແລ້ວໝໍວ່າ. ເອີ ແມ່ໃຫຍ່ປົງຜ້າຫວານແລ້ວ. ເອີ ໃຄຢູ່ດອກ ພໍ່ກໍເຮັດເຕົາ ເຕົາຂາຍ. ຮະ? ພໍ່ເຮັດເຕົາຂາຍ. ພໍ່ເຮັດເຕົາດຽວນີ້ ຂອງຖ່ານນັ້ນແຫຼະ ພໍ່ກໍດີ. ກິນຢົງກິນຢາແດ່. ໂອ້ຍ ອັນນີ້ກໍກິນຢາກິນຍົມແດ່ເດີ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າແລ້ວບໍ່ມື້ນີ້ນະ? ກິນເຂົ້າແລງແລ້ວບໍ່? ຍັງ. ມື້ນີ້ເຮັດຫຍັງ ເຮັດວຽກຫຍັງ? ມື້ນີ້ເຮັດຫຍັງມື້ນີ້ນະ? ຮະ? ບໍ່ໄດ້ຍິນ. ເອີ ແກະດອກບໍ່? ແກະດອກມັນບໍ່? ໂອ້ຍ ບໍ່ຢາກໄດ້ຍິນເຮີ້ຍ ຄຸຍສັນຍານລະ. ໃສ່ເບິ່ງດູ ຫາຫຼີດເປີດກ້ອງຢູ່. ເປີດຢູ່. ເອີ ຢູ່ກັບໃຜຫຼີດ? ຍັງຢູ່ໃຜລູກ? ໃຜນະ? ລູກເຖົ້າແກ່ບໍ່? ເອີ ລູກເຂົາເຈົ້າ. ເດັກນ້ອຍຕິດໄດ້ຫຼີດນະ ອີ່ຫຼີເດ້ ມັນເປັນຄົນ ລູກເຂົາເຈົ້າ ລູກອັນຫົວໜ້າງານ ງາມແລ້ວ ຄັນວ່າອັນໄຂ້ແຮງກໍມາລູກເດີ. ກິນຢາ ໃຫ້ເຂົາເຈົ້າຊື້ ພາໄປຊື້ຢົມຊື້ຢາ ໄປອະນາໄມຫັ້ນແຫຼະ. ຄືບໍ່ໄປຫາໝໍ? ມັນອະນາໄມແຫຼະ ໝໍນະ. ໃສ່ອັນປິ່ນກ້ອງໄປດູຫາຫຼີດທາງຫຼັງເດ້ຫະ ເປັນແນວໃດບ່ອນຢູ່ບ່ອນເຊົາ? ເອີ ຄືບ້ານເຮົາຫັ້ນແຫຼະ ແລ້ວຢູ່ແຖວບ້ານນອກເນາະ ບ້ານໂນນກຸງ. ບ້ານໂນນກຸງ ແຖວອຳນາດຈະເລີນບໍ? ແຖວບ້ານເມືອງເກົ່າແຖວນີ້ນະ. ເຈົ້າເຄີຍໄປບໍ່? ແຖວບ້ານໂນນກຸງ ແຖວບ້ານ ໂອ້ ອ້ອຍຫຼາຍແລ້ວແຖວນັ້ນ ແຖວບ້ານໂນນກຸງ. ເຂົາເຈົ້າປູກອ້ອຍຫຼາຍ ແຖວບ້ານລາວງາມພຸ້ນນະ. ພໍ່ເຄີຍໄປຢູ່ແຕ່ກີ້ນີ້. ຮະ? ຍັງຫາມື້. ຫາກໍໄດ້ເຮັດງານຫ້າມື້ບໍ່? 1,210 ບາດ. 1,250 ບາດ. 1,250. ອົດເອົາແລ້ວລູກເອີຍ. ໄດ້ເງິນ 1,200 ແລ້ວ. ໂຕແລ້ວ ພໍ່ກໍຫາກໍຢູ່ດອກ ພໍ່ກໍພະຍາຍາມຫາທຳໄປແຫຼະ. ຮະ? ໄອ້ເກາະ ເຈ້ຍຫຍັງ? ຟັງຄວາມມັນ ຟັງຄວາມເຈ້ຍ ຫາລາຍເວົ້າ ຕົວປັ່ນປ່ວນແທ້ໆ ນັ້ນ ຕົວເຈ້ຍນະໄດ໋ ຫາປັ່ນຜູ້ນັ້ນ ຫາປັ່ນຜູ້ນີ້ ສະໝອງມັນນະ ບໍ່ໃຫ້ມັນກໍປັ່ນໃຫ້ພໍ່ ບໍ່ໃຫ້ກໍປັ່ນໃຫ້ອີສັນ ໃຫ້ມັນມານະ ມື້ປັ່ນກໍປັ່ນໃຫ້ແມ່ໃຫຍ່. ເກັບເອົາຫັ້ນແຫຼະເອີຍເນາະ. ມາບ້ານເຮົາບໍ່ມີເງິນມີຄຳ ແມ່ນ ໄດ້ອຶດ ມັນບໍ່ມີຫຍັງທຳ. ນັ້ນແຫຼະ ທີ່ໂຮມໄວ້ເຮີ້ຍ ຊື່ຫຼາຍ. ຄືວ່າເຮົາບໍ່ມີລູກເອີຍ ເຮົາບໍ່ມີເຮົາຈັ່ງໄປ. ໄປເກັບກຳເອົາຫັ້ນແຫຼະມາ. ບ້ານເຮົາບໍ່ມີງານມີການທຳ. ບໍ່ມີລາຍໄດ້ ເຮົາກໍຍ້າຍ ໄປນຳແລລູກໄປ ພໍ່ກໍເປັນຫ່ວງຢູ່ ກໍເປັນໄຂ້ເປັນຫຍັງ ພໍ່ເຮົາກໍຮູ້ ເອົາວານຄືນ ພໍ່ກໍດີ ກໍຊິຂຶ້ນມາໂທໄປ ແລ້ວກໍວານກໍ ຈັກພໍ່ໄປ ພໍ່ໄປຂາຍແຮ່ໃຫ້ເຂົາ ແລ້ວຄ່ຳ ພໍ່ເລີຍບໍ່ໄດ້ຂຶ້ນມາຊ້ຳ. ຂາຍແຮ່ເປັນດາ ແຮ່ເຮົາເລາະຂາຍ. ຈັກຄົນໄປນຳກັນນະ? ຈັກຄົນ? ແປດຄົນ. ແປດບໍ່? ເອີ ຫົກ. ໂອ້ຍ ເວົ້າໄປຕະກີ້ວ່າແປດອີກ ຈັກຄົນ? ຕະກີ້ລະເວົ້າ ຍິງສອງ ຊາຍສີ່ ແມ່ນວ່າ. ເອີ ເຮົາລືມ. ນັ້ນ ລືມ ແມ່ນຊິເວົ້າໄປຕະກີ້. ໂອ້ຍ ບໍ່ມີສັນຍານເລີຍ ບໍ່ຄ່ອຍໄດ້ຍິນປານໃດ. ເອົາລົງຕ່ຳໆນັ້ນ ເອົາລົງນະ ກຸ້ງນັ້ນ. ໂອ້ໂຫ ນີ້ກໍຈະເບິ່ງ ເບິ່ງໄປເບິ່ງມາກໍຈະຄືພໍ່ຢູ່ໄດ໋ ຫຼີດແລ້ວກໍໄດ້ ຫຼີດໄດ້ນະ. ຫື? ໃສ່ແວວຕານະ. ຮະ? ເອີ ພໍ່ກໍເປັນຫ່ວງແລ້ວເນາະ ລູກບໍ່ເປັນກໍເລີຍ ພໍ່ເປັນຫ່ວງຄືເກົ່າແຫຼະ. ພໍ່ໄດ້ບໍ່? ເອີ ພໍ່ກໍເປັນຫ່ວງແລ້ວລູກ. ແມ່ນແຫຼະ. ເອີ ພໍ່ກໍພະຍາຍາມໃຫ້ລູກແລເກັບກັບເງິນຄຳເລີຍເວີຍ. ມັນບໍ່ມີ. ບັດມາຊື້ອັນນັ້ນມາໃຫ້ພໍ່ເດີ ບັດມາເດີ ພໍ່ສັ່ງຫັ້ນແຫຼະ. ໝໍລຳ. ໝໍລຳບໍ່? ບໍ່ ໝໍລຳບໍ່ເອົາດອກ ຄັນຊື້ມາໃຫ້ເກົ່າຄືວ່າແລ້ວ ໝໍລຳ. ເຮົາຊື້ມາໃຫ້ເກົ່າຄືວ່າແລ້ວ ໝໍລຳກໍໄດ້ບໍ່? ຊິຊື້ຫຍັງມາຝາກພໍ່ເນາະ? ໂອ້ຍ ຢູ່ດີມີແຮງ ຈະເກັບເງິນ. ເອົາເດີລູກເດີ ພໍ່ຊິໄປອັນນີ້ກ່ອນເດີ. ແລ້ວພໍ່ຊິມາໂທຫາໃໝ່. ແມ່ນ ພໍ່ຊິໂທຫາໃໝ່ ພໍ່ຊິໄປເຮັດງານແຖວກ່ອນ ຈັກສວນສະຫຼັງກ່ອນ. ຢູ່ໄປ ອົດໄປ ທົນໄປຫັ້ນແຫຼະ. ເຮົາບໍ່ມີ. ຂອບຄຸນເດີປ້າລຸງ ພໍ່ລຸງດີກັບເມືອແລ້ວ. ໄປຄຸຍກັບລູກສາວກັບໃຜແດ່. ຄຸຍມັນກໍຂາດໆເຂີນໆຢູ່. ເອີ ມັນບໍ່ຢາກສັນຍານ ບໍ່ຢາກມີ. ໄປທຳງານຕໍ່ ພໍ່ລຸງດີກໍໄດ້. ພົບກັນຄລິບໜ້າ.